ກາບສະບາຍດີ ສະບາຍດີ ສະຫວັດດີຄັບ FC ບ່າວເຕີຍເນາະຄັບຜົມ. ອີຫຍັງກໍ ເຈົ້າຊິຖາມຂ້ອຍເລື່ອງຫຍັງ? ຊິຖາມນີ້ນະ ມື້ນີ້ຫັ້ນ ຂ້ອຍມາຫາເຈົ້າໂດຍສະເພາະມື້ນີ້. ຂ້ອຍມີເລື່ອງຄາໃຈນະ. ຄາໃຈເລື່ອງຫຍັງ? ຂ້ອຍເຫັນຄລິບ. ໃຈເຢັນໆ ຂ້ອຍເວົ້າເດນີ້. ຄຽດຮ້າຍໄປຫຍັງເດນີ້? ບໍ່ໄດ້ຄຽດບໍ່ໄດ້ຮ້າຍ ແຕ່ວ່າຂ້ອຍເຫັນຄລິບຄລິບໜຶ່ງ. ຄລິບຫຼືຄອມເມັນ? ຄອມເມັນຫັ້ນແຫຼະ. ໃຈເຢັນໆ ຫຍັງວະ? ມີຄົນລາວເຮົາ ບ່າວລາວເນາະ ຄົນໜຶ່ງ ເພິ່ນວ່າບໍ່ຢາກມາເຮັດວຽກໃນປະເທດໄທ. ເຮັດວຽກຢູ່ປະເທດໄທນີ້ເຮັດລ້າໆ ເຮັດລ້າໆ ຢ້ານຄົນໄທນີ້ໃຊ້ຊື່ ເພິ່ນຢ້ານຄົນໄທບໍ່ຈ່າຍເງິນ ຢ້ານບໍ່ໄດ້ເງິນ. ໂອ້ ຢ້ານຄົນໄທບໍ່ຈ່າຍເງິນ. ແລ້ວເພິ່ນໄປເຮັດວຽກຢູ່ເປັນລູກນ້ອງຄົນຈີນ. ໂອ້ ຄົນຫວຽດ ເພິ່ນວ່າໄດ້ເງິນຫຼາຍກວ່າ ເພິ່ນວ່າ ຫຼາຍກວ່າ ແນວນັ້ນ ເພິ່ນວ່ານະ. ວັນລະເທົ່າໃດມັນໄດ້? ກໍຈັ່ງວ່ານີ້ລະ ຂ້ອຍກໍບໍ່ເຄີຍໄດ້ຄືກັນນຳຄົນຫວຽດຄົນຈີນ. ບໍ່ ໝໍໄດ້ເທົ່າໃດ ໝໍຈະມາອວດ? ໂອ້ຍ ແມ່ນວັນໜຶ່ງແສນສອງແສນພຸ້ນບໍ? ໄດ້ວັນລະແສນ? ໄດ້ວັນລະແສນຍັງຊິມາອວດ. ຢູ່ໄທວັນລະ 400-500 ເດ້ ເຮົາເຮັດງານເດ້. ກໍໄປໄລ່ບ້ານເຮົາມັນຈັກແສນລະ ບ່າວວິນ? ຮ້ອຍໜຶ່ງກໍ 63,000 ຢູ່ ວັນລະແສນເພິ່ນວ່າ. ວັນລະແສນກໍເທົ່າໃດ? 100 ກວ່າບາດ. ກໍ 100 ກວ່າບາດ 100 ກວ່າບາດ ບໍ່ຮອດ 200 ບໍ່ຮອດ 200 ຊ້ຳ ຍັງມາອວດອີກ ມາອວດວ່າໄດ້ຫຼາຍ. ນີ້ແຫຼະ ມື້ນີ້ຂ້ອຍກໍເລີຍມາຖາມເຈົ້າວ່ານະ ໃຫ້ເຈົ້າອອກຄວາມຄິດເຫັນນະນະວ່າ ແມ່ນແທ້ບໍ່ຄົນນີ້ເວົ້າຫັ້ນນະ? ຄວາມຄິດຂອງເຈົ້ານະ ອ້າຍເຕີຍ ເຈົ້າ ກໍຄືເວົ້າມາ ມີຄອມເມັນວ່າ ຂ້ອຍນີ້ບໍ່ມາເຮັດງານຢູ່ໄທດອກ ເພິ່ນວ່າ ແມ່ນບໍ່? ແມ່ນໆ ຂ້ອຍຢ້ານຄົນໄທໃຊ້ລ້າໆ. ແລ້ວກໍເຮັດວຽກຢູ່ໃນສວນກ້ວຍກັບຄົນຈີນນີ້ ໄດ້ມື້ລະເງິນເປັນແສນໆກີບ. ຕາມທີ່ຄອມເມັນເພິ່ນເວົ້າຫັ້ນນະ ສະແດງວ່າໃນ 30 ວັນແມ່ນບໍ່ ບ່າວວິນ? 30 ມື້ ເດືອນໜຶ່ງ ເຈົ້າກໍໄດ້ຢູ່ 3 ລ້ານກີບ. ແມ່ນໆ. ບາດນີ້ຂ້ອຍຖາມເຈົ້າເດີ ເຈົ້າໄດ້ເທົ່າໃດຄ່າແຮງເຈົ້າຊຸມື້? ຂ້ອຍເຮັດວຽກຢູ່ນີ້ເນາະ ຂ້ອຍໄດ້ວັນລະ 500. ວັນລະ 500. 500. ເດືອນໜຶ່ງກໍ 15,000. 15,000. ໂອ້ຍ ກໍດີແລ້ວ ເຂົາເຈົ້າບໍ່ມາປະເທດໄທ. ບໍ່ ໝໍນະບໍ່ມາປະເທດໄທດີແລ້ວ. ໝໍນັ້ນນະດີແລ້ວ ໝໍນັ້ນ. ບໍ່ຕ້ອງໃຫ້ມັນມາດອກ. ເຮົານີ້ມາປະເທດໄທນະ ດີແລ້ວເຮົາ ເຮົາກໍດີ. ໃຫ້ໝໍນັ້ນຢູ່ມື້ລະແສນຫັ້ນແຫຼະ. ໝໍນັ້ນກໍດີ ດີສຳລັບລາວເດ້. ດີສຳລັບ ວັນລະແສນ. ໃຫ້ຢູ່ຫັ້ນແຫຼະ. ລາວຄິດວ່າພໍໃຊ້ພໍກິນ. ວັນລະແສນນີ້ຊື້ເຂົ້າກິນເອງເດ້. ກໍນັ້ນແຫຼະ ບ້ານເຮົາ ທຳນອງນັ້ນ. ວັນລະແສນຊື້ເຂົ້າກິນເອງ ມັນຊິເຫຼືອເທົ່າໃດ? ເຈົ້າໄດ້ມື້ລະ 500. ວັນລະ 500 ຂ້ອຍເຮັດງານ 500 ເດືອນໜຶ່ງກໍ 15,000. 15,000. ຄັນວ່າໄລ່ແນວນັ້ນເນາະ 15,000 ວັນນີ້ຕີເປັນເງິນລາວເຮົາກໍຫຼາຍ ເກືອບ 10 ລ້ານພຸ້ນແຫຼະ 10 ລ້ານ ແມ່ນບໍ່? ໂຢ 15,000 ເນາະ. ໝື່ນໜຶ່ງກໍ 6 ລ້ານກວ່າ. ກໍເກືອບ 10 ລ້ານພຸ້ນແຫຼະ. ເກືອບ 10 ລ້ານ. ກໍດີແລ້ວ. ແຕ່ວ່າເພິ່ນວ່າຢູ່ໄທນີ້ຍັງໜ້ອຍ ເພິ່ນວ່າ ເພິ່ນໄດ້ມື້ລະແສນກີບ ເພິ່ນໄດ້ມື້ລະແສນ ເພິ່ນວ່າ ເພິ່ນໄດ້ມື້ລະ 100 ຢູ່ລາວນະ ເພິ່ນວ່າໄດ້ຫຼາຍ 100 ກວ່າບາດ. 100 ກວ່າບາດ ເພິ່ນວ່າໄດ້ຫຼາຍກວ່າຢູ່ໄທ ເຮັດວຽກຢູ່ໄທນີ້ໄດ້ໜ້ອຍ ຢ້ານບໍ່ມີສິ່ງຕອບແທນ. ມັນບໍ່ແມ່ນວ່າເງິນເດືອນຢູ່ໄທໄດ້ໜ້ອຍ ຈະຟັງລາວຄອມເມັນຄັກໆ ທີ່ລາວເວົ້ານະ ລາວຄອມເມັນ ລາວຢ້ານບໍ່ມີ ຢ້ານບໍ່ໄດ້ເງິນ. ຈະເອົາຄອມເມັນນີ້ຂຶ້ນນຳ. ຢ້ານບໍ່ໄດ້ເງິນ ຢ້ານ ເອົາຄອມເມັນແປະໃຫ້ພີ່ນ້ອງໄທເພິ່ນອ່ານນຳ. ຢ້ານຄົນໄທນີ້ໃຊ້ລ້າໆ ຢ້ານຄົນໄທໃຊ້ຊື່ ໆ ເປັນຂີ້ຂ້າ ເວົ້າງ່າຍ. ຢ້ານແບບວ່າມາແລ້ວຢ້ານຄົນໄທຕົວະ. ແມ່ນ. ເຈົ້າເຮັດງານຢູ່ໄທຈັກປີ? 9 ປີ. 9 ປີ. ແມ່ນ. ເພິ່ນຈ່າຍເງິນເດືອນເຈົ້າຢູ່ບໍ່? ຕົງເປະ. ບໍ່? ຮອດເວລາເງິນອອກກໍໂອນມາເລີຍ. ບໍ່? ໂອນມາທາງບັນຊີເລີຍ. ຊື້ດິນຊື້ເຮືອນໄດ້ຈັກຫຼັງລະ? ກະດິນກະສອງຕອນ. ກະ ເຮືອນກະສ້າງຢູ່. ເຮືອນກະເລີ່ມສ້າງແລ້ວ ສ້າງແລ້ວ. ຊື້ເຄື່ອງສຽງນີ້ກະຊິເບິດຮອດ 200,000 ລະ. ແສນປາຍແລ້ວ. ແສນປາຍ. 130,000 140,000 ແລ້ວ. ບໍ່ ໝໍນີ້ວ່າມາປະເທດໄທແຫຼະ ຢ້ານຄົນໄທບໍ່ຈ່າຍເງິນ. ຢ້ານຄົນໄທບໍ່ຈ່າຍເງິນເພິ່ນວ່າ. ກະໃຫ້ມັນຢູ່ຫັ້ນແຫຼະ ເວົ້າງ່າຍໆ. ກະນັ້ນລະ ຂ້ອຍຄິດໃນໃຈ ມຶງຢ່າມານະ ເວົ້າງ່າຍໆເນາະ. ຄິດໃນໃຈຂ້ອຍ ໂອ້ ຄົນແບບນີ້ກໍມີເນາະ. ກະດີແຫຼະ ກະໃຫ້ມັນຢູ່ໃນປ່າແຫຼະ ຢູ່ໃນປ່າກ້ວຍ ບໍ່ຕ້ອງ. ຄົນແບບນີ້ກໍມີ ເຮັດງານວັນລະແສນ ວັນລະ 100 ກວ່າບາດ ບອກວ່າຢູ່ໄດ້ ບອກວ່າຫຼາຍ. ພໍເຮັດວຽກຢູ່ປະເທດໄທວັນລະ 400-500 ບອກວ່າໜ້ອຍ. ມັນບໍ່ເຄີຍມາ ກໍເຂົ້າໃຈຢູ່. ອັນນັ້ນລະສະແດງວ່າໝໍນີ້ນະ ບໍ່ເຄີຍມາ ບໍ່ເຄີຍມາ. ບໍ່ເຄີຍມາ. ສາຍຕາສັ້ນ ເວົ້າງ່າຍໆ ບຸນວາສະໜາ ແບບວ່າບຸນວາສະໜາບໍ່ນຳພາໃຫ້ມາຮອດປະເທດໄທ. ໂອ້ຍ ບໍ່ມາດີແລ້ວ ບໍ່ມາດີແລ້ວ. ບໍ່ມາກໍດີແລ້ວ ພີ່ນ້ອງເອີຍ ຄົນແບບນີ້ ໃຫ້ມັນຢູ່ໃນປ່າກ້ວຍແລ້ວ. ຢູ່ໃນປ່າກ້ວຍ ຕັດກ້ວຍ ບໍ່ແມ່ນ ບໍ່ແມ່ນເວົ້າໃດ ເຮັດງານຢູ່ປະເທດໄທນີ້ ຜິວພັນດຳໆ ຄືເຮົາກໍກ້ຽງຂຶ້ນໃດ ຈະເບິ່ງນີ້ແຂນຂາວ ດຳຢູ່ ແຕ່ມັນກ້ຽງ. ຢູ່ບ້ານເຮົາແມ່ນທັງດຳທັງແຫຼ ຈັກອີຫຍັງ. ນ້ຳກໍນ້ຳສະອາດຢູ່ປະເທດໄທ. ຢູ່ປະເທດໄທອາບນ້ຳປະປາໄດ໋. ນ້ຳປະປາຂ້າເຊື້ອຢ່າງດີເດ້. ບ້ານເຮົານີ້ຫຼູສຸດກໍນ້ຳບາດານໄດ໋. ໂອ້ຍ ຢ່າງໜ້ອຍລາວເຮັດສວນກ້ວຍ ລາວກໍອາບນ້ຳຕົ້ນກ້ວຍຫັ້ນແຫຼະ. ໂອ້ຍ ຢູ່ຕົ້ນກ້ວຍກໍໄປອາບນ້ຳແຖວຫ້ວຍ ນ້ຳຮ່ອງກ້ວຍຫັ້ນແຫຼະ. ກໍນັ້ນແຫຼະ. ກໍນັ້ນແຫຼະ ລາວດີໃຈໄດ້ວັນລະແສນ. ດີໃຈເພິ່ນໄດ້ເປັນລູກນ້ອງຈີນ ວ່າໄດ້ເງິນວັນລະເປັນແສນເພິ່ນ ລູກນ້ອງຫວຽດເພິ່ນວ່າ. ເງິນເດືອນມື້ລະແສນເນາະ ໄດ້ເງິນລາຍວັນມື້ລະແສນກີບ ເດືອນໜຶ່ງກໍເທົ່າກັບ 3 ລ້ານກີບ ຖ້າເປັນເງິນໄທກໍ ບໍ່ກີ່ບາດ. 5,000 ຮອດບໍ່? ບໍ່ຮອດ. ເອົ້າ 10,000 ກໍ 6,300,000 ເດ້ຈານ. ດຽວນີ້ນະ 2,000 ຕໍ່ລ້ານເດ້. ປະມານ 4,000 ກວ່າບາດ ບໍ່ຮອດ 5,000. 4,000 ກວ່າບາດ ບໍ່ຮອດຫ້າ ບໍ່ຮອດຫ້າ ບໍ່ຮອດ 5,000. ບາດນີ້ໃນເດືອນໜຶ່ງມັນຊິບໍ່ມີວັນຢຸດເລີຍບໍ່ມັນນະ? ມັນຊິເຮັດ ກໍຈັ່ງວ່ານັ້ນ ມັນຊິເຮັດຕະຫຼອດເລີຍບໍ່? ມັນຊິບໍ່ເຈັບບໍ່ໄຂ້ເລີຍບໍ່? ບໍ່ຢຸດກໍສະແດງວ່າເພິ່ນເປັນຄົນຂະຫຍັນເດ້ ເຖິງໄດ້ວັນລະແສນ. ໄດ້ວັນລະແສນ. ຂະຫຍັນເດ້ນະ ຂະຫຍັນສຸດແລ້ວນະ ໄດ້ວັນລະແສນແລ້ວນະ. ແບບວ່າຄອມເມັນແບບວ່າແຊະພວກເຮົາ ພວກທີ່ວ່າມາເຮັດງານຢູ່ໄທຊີ້ນະ ແບບວ່າທຳນອງລາວວ່າ ລາວແຊະ ອອກແຊະໆ ແລ້ວກໍທຳນອງແບບຢາກເວົ້າຫັ້ນແຫຼະ ຢາກເວົ້າ ຢາກອວດ ຢາກເວົ້າ ຄົນທີ່ມາເຮັດວຽກໃນປະເທດໄທຫັ້ນແຫຼະ ຢາກອວດພ້ອມແຫຼະ. ເວົ້າງ່າຍໆກໍບໍ່ ແບບ ກູບໍ່ໄດ້ມາໄທດອກ ບໍ່ໄດ້ມາເມືອງໄທດອກ ກູເຮັດງານຢູ່ບ້ານ ກູກໍໄດ້ມື້ລະເປັນແສນແລ້ວ ກໍໄດ້ກິນ ໄປໂລດ ໄປປະເທດໄທ ໄປແລ້ວເຂົາໃຊ້ຊື່ ໆ ບໍ່ຕ້ອງໄປໄກດອກ ຄວາມຄິດຂອງລາວຫັ້ນນະ. ອັນນີ້ເຮົາ ແຕ່ໃນມຸມມອງຂອງພວກເຮົານີ້ແມ່ນເວົ້າເດ້ ເຮັດງານຢູ່ເມືອງໄທນີ້ ຢາກກິນຫຍັງກໍໄດ້ກິນເດ້ ກິນເຕັມອີ່ມ ອີ່ມ ກິນເຕັມທີ່ຂ້ອຍ ບໍ່ແມ່ນເວົ້າເດ້ ຢາກກິນປາໝຶກ ຢາກກິນກຸ້ງນີ້ ຂ້ອຍຊື້ໂລດໄດ໋ຂ້ອຍ ໃຊ່ 100 ນີ້ກໍໄດ້ບັກຫຼາຍ ກິນທັງເມຍທັງລູກ. ຢູ່ບ້ານເຮົານີ້ ເຈົ້າຊິກ້າຊື້ກິນບໍ່? ໂອ້ຍ ຄົນບໍ່ມີເງິນຄືເຮົາ ຄົນທຸກຄືເຮົາ ນ້ອຍສຸດລະໄດ້ກິນກຸ້ງປາໝຶກ. ຂ້ອຍບໍ່ເຄີຍກິນ ຂ້ອຍເວົ້າອີ່ຫຼີ ຢູ່ບ້ານ ທຸລຽນຂ້ອຍກໍບໍ່ເຄີຍກິນ ແຕ່ວ່າມາກິນຢູ່ປະເທດໄທນີ້ໄດ້ ນີ້ຂ້ອຍກໍບໍ່ຮູ້ຈັກກັນວ່າທຸລຽນຢູ່ໃສ ມາປະເທດໄທແລ້ວຂ້ອຍຮູ້ຈັກວ່າທຸລຽນ. ບາງຄົນວ່າ ທຸລຽນຢູ່ບ້ານເຮົາກໍມີ ເປັນຫຍັງກໍບໍ່ຊື້ກິນ ມັນມີເບິດນັ້ນແຫຼະ ແຕ່ຖາມວ່າເງິນມັນມີບໍ່? ເງິນໃນກະເປົາເຮົາມັນແບບບໍ່ພໍໄດ້ຊື້ກິນ ບໍ່ພໍໄດ້ຊື້ກິນ. ຖ້າເຮັດງານມື້ລະແສນຈັ່ງຊີ້ ເອົ້າ ຊື້ເຂົ້າກິນແລ້ວ ເອົ້າ 50,000 ເຫຼືອ 50,000 ເຫຼືອ 50,000 ທຸລຽນຊະ ເຈົ້າຊິກ້າຊື້ບໍ່ທຸລຽນອີກ 50,000? ສະແດງວ່າເງິນມື້ນັ້ນເຈົ້າເບິດແລ້ວເດ້. ເງິນແສນກີບນະ ຊື້ຊີ້ນໂລໜຶ່ງຍັງບໍ່ໄດ້ ຊີ້ນໂລໜຶ່ງດຽວນີ້ແສນກວ່າ ຊີ້ນ ໂລໜຶ່ງ. FC ຝັ່ງໄທອາດຈະບໍ່ຮູ້ວ່າຊີ້ນຄືຫຍັງ ເນື້ອງົວພີ່ນ້ອງ ເນື້ອງົວ ຊື້ເນື້ອໂລໜຶ່ງຍັງບໍ່ໄດ້ ຢູ່ປະເທດລາວ. ຢູ່ໄທກໍບໍ່ໄດ້ ໄທມີແຕ່ບໍ່ເນື້ອໂລລະ 100 ກວ່າບາດ ບໍ່ມີ ມີແຕ່ 200 ກວ່າ 200 300 270 280 ກໍນັ້ນແຫຼະ. ຢູ່ບ້ານເຮົາກໍຄືກັນ ໂລ 120,000 130,000 ຊື້ເນື້ອໂລໜຶ່ງຍັງບໍ່ໄດ້ ຍັງມາຂີ້ໂມ້ ອີຫຍັງເນາະ. ນີ້ຂ້ອຍງຶດ ໂອ້ ແບບນີ້ກໍມີເນາະ ຄົນເຮົາເນາະ ເຮັດງານຢູ່ປະເທດໄທວັນລະ 400-500 ບໍ່ຢາກເຮັດ ມາປຽບທຽບອີກໄດ໋ ປຽບທຽບແລ້ວແບບນີ້ເນາະ ແມ່ນ ແບບວ່າ ແມ່ນ ເຮັດວຽກຢູ່ປະເທດລາວ ເປັນລູກນ້ອງຄົນຈີນນີ້ ແມ່ນ ເພິ່ນວ່າໄດ້ເງິນຫຼາຍກວ່າ. ກໍດີ ກໍຕະຫຼົກດີເນາະ ກໍຕະຫຼົກ ມັນຟັງແລ້ວມັນກໍແບບວ່າເຮຮາໄປ. ໂອເຄ ບ່າວວິນ ໂອເຄຄັບຜົມ ພີ່ນ້ອງ ມື້ນີ້ກະນີ້ແຫຼະພີ່ນ້ອງ ມີຄວາມຄິດເຫັນຈັ່ງໃດກະເມັ້ນເຂົ້າມາໃນຂໍ້ຄວາມເນາະ ສຳລັບຊ່ອງບ່າວລາວ ແລ້ວກະບ່າວເຕີຍເນາະ ພີ່ນ້ອງເນາະ. ມື້ນີ້ກະຂໍກາບຄຳວ່າສະບາຍດີພີ່ນ້ອງ ສະຫວັດດີຄັບ ສະຫວັດດີຄັບ. ໄດ້ແລ້ວ ທັງໂຕນະ ໂຕເກົ່າໂຕໃໝ່ໂຕ.